ສ່ເອົາຂ່ານີ້ແມ່ນບໍ່? ຜັກໃສ່ ຜັກເຮົາບໍ່ ຖ້ານີ້ປົງເຮົາກໍ ຕະກີ້ຕັດເປັນບັ້ນເປັນບັ້ນ ຍອດແຕ່ຍອດມັນ. ໂອ້ ສະອອນມັນ ຢ່າຢຽບແມ່ ເອົາຕັດລຸ່ມກ່ອນແມ່ ຢ່າໄປຕັດເທິງກ່ອນ. ໂອ້ ຕັດລຸ່ມກ່ອນ ຄ່ອຍຈະໄປຢຽບມັນ ເປັນເຫື່ອໃຫ້ຟາມຢູ່. ມັນຊິໄຂ່ນີ້ນະ ອັນມັນເປັນສ່ວນໆກັນນີ້ ມື້ດຽວກໍໄດ້ນີ້ ໂລໜຶ່ງ. ເຫັນລະ ຕະກີ້ກໍ ນີ້ບັກຖົ່ວອັນນີ້ນະ ງາມໂພດ ບັກຖົ່ວຟຸມນີ້ ຄິດວ່າແມ່ນບັກຖົ່ວຄ້າງ ແລ້ວເອົາຄ້າງໃສ່ ແທ້ຈິງແມ່ນບັກຖົ່ວຟຸມ. ນີ້ບັກແຕງອັນນີ້ນະ ໝາກຢູ່ກອງໆ ຢູ່ໃນນີ້. ໂອ້ ເປັນດີ ແຕງເນາະ ເສຍທີປີນີ້ປູກໜ້ອຍໂພດ ບໍ່ທັນລະ ທົດລອງ. ຍາວເຕີບເດ້ ຂ້າງນີ້ກໍສຸດພຸ້ນ. ອັນນີ້ບັກຖົ່ວ ອັນບັກບວບ ຂັນບັກອຶ ສ່ວນນັ້ນກໍປູກ ຍັງແກ່ນີ້ ຫົດນ້ຳໄປນຳ ປູກໄປນຳ ເສຍຫຍ້າໄປນຳ. ເມຍກະຂາຍເຄື່ອງ ອັນນີ້ສວນບັກອຶ ອັນນີ້ແຖວນີ້ ເບິດໂຕນັ້ນ ມາຕໍ່ໃສ່ໂຕນີ້ ບວບ ເພິ່ນກໍເຮັດຄ້າງໃສ່ເບິດ ຊຸມນັ້ນກໍໄດ້ ມີຮອດເວລາຊິຄູນກໍໜໍ່ໄມ້ໄວ້ ລາຄາແພງແລ້ວເດ້ ໜໍ່ໄມ້ກໍໄດ້ ມື້ໜຶ່ງ 70 80 ພັນແລ້ວເດ້ ແລ້ວກໍຂຶ້ນແສນ ແສນປາຍ 200,000 ໄປບາດນັ້ນ. ບັນຍາກາດຍາມມື້ເຊົ້າຢູ່ສວນ ຍາວເດ້ 20 ປາຍແມັດ 30 ແມັດພຸ້ນເດ້ ຂ້າງໜຶ່ງ ຂ້າງໜຶ່ງນະ. ມາຫົດສວນ ຫົດເຄື່ອງປູກຂອງຝັງ. ຫົດໄປມື້ລະເຄິ່ງ ມື້ລະເຄິ່ງ ສາມມື້ ຫົດສາມມື້ ຍອດແລ້ວກໍໝູ່ຫົດໝູ່ເກົ່າ. ຍິງໃສ່ ແລ້ວກໍຂຶ້ນ ແລ້ວກໍຫົດກໍໜໍ່ໄມ້. ອັນນີ້ແມ່ນເຮັດໃສ່ຄ້າງເບິດ ຕົວນີ້ນະ. ກຳລັງເລືອຂຶ້ນຄ້າງ. ສ່ວນນີ້ກຳລັງຊິໄດ້ຂາຍແລ້ວ. ນີ້ກະ ເດ້ ອື່ນນີ້ ສ່ຳນີ້ໄດ້ຂາຍແລ້ວ. ປ່າບັກອຶ ປ່າບັກແຕງຕົວນີ້ນະ ຕົວນັ້ນກະພໍດີ ຕົວນີ້ຫ້ວຍ ຕໍ່ໃສ່ຕົວນັ້ນ. ໂອ້ ສະອອນ ງາມບັກອຶອັນນີ້ນະ. ເບິດຕົວນີ້ກະຕໍ່ໃສ່ຕົວນັ້ນ ບັກອຶນະ ບວບລະ ເບິດຕົວພຸ້ນ ມາຕໍ່ໃສ່ຕົວນີ້. ມາແຕ່ຫົດຜັກແລ້ວບັດນີ້ ມາເກັບຜັກເນາະ ໜຸ່ມມິ້ມເນາະ ຢູ່ແປບ້ານນີ້ແຫຼະນີ້ນະ. ໜຸ່ມນິ້ມກໍມາເກັບຊ່ອຍແມ່ຕູ້ຜັກໃສ່ ໂອ້ ບັກງາມໆ ພຸ້ນນະ. ເກັບອີກ. ຜັກເຮົາບໍ່ປົ່ງທັນ ເຮົາກໍມາເກັບຜັກໃສ່ເນາະ ໃຫ້ແມ່ໂອເຝົ້າເຮືອນກັບນ້ອງເນາະ. ອ້າຍກຸນກໍໄປໂຮງຮຽນ. ປາດ ສະອອນໝາກໄຊພຸ້ນນະ. ໂອ້ 8000 ກີບ. ຖືວ່າຜັກປົ່ງບໍ່ທັນ ເຮົາກໍມາເອົາຜັກທຳມະຊາດ ຜັກໄຊແດ່ ຜັກກະຖິນແດ່ ແນວລະໜ້ອຍເນາະ ພໍໄດ້ຊື້ຫຍັງກິນ. ມື້ອື່ນກໍໄປ ເຮົາກໍໄດ້ໄປເກັບເຄື່ອງຢູ່ສວນ. ເບິ່ງດູ ພຸ້ນນະ ໂອ້ ປານຜັກໄຮ່ເນາະ. ຈັບເນື້ອຂຶ້ນເບິ່ງດູ ພຸ້ນນະ ຍອດໃດ ຍອດໃດ. ໂອ້ ຄັນປະໄວ້ອີກໜ້ອຍໜຶ່ງນີ້ ມັນເທີມຫຼາຍໆ ແລ້ວເປັນຍອດນ້ອຍໆເດ້. ມັນໄຫຼມານຳນ້ຳນີ້ນະ ຮ່ອງຕົວນີ້ ແລ້ວກໍມາເກີດຢູ່ນີ້ ນີ້ນະ. ຊິແມ່ນເຄືອດຽວບໍ່ ຄືວ່າ ເຮົາເລາະໄປເລາະໄປ ມັນເຈີຟຸມໜຶ່ງກໍໄດ້ເປັນໝື່ນພຸ້ນ. ອັນດູເກັບ ຫັກເບົາອັນນີ້. ໂອ້ ບໍ່ໄດ້ໝາກນະ ມັນພໍຊິໄປຫວ່ານໄວ້ສວນ. ນີ້ ໝາກມັນ ບໍ່ແມ່ນໝາກໄຮ່ຫວາ? ໝາກໄຮ່ກັບໝາກໄຊຄືກັນເດ້. ນີ້ ໜ່ວຍສຸກມັນນະ. ເອົາໄປຫວ່ານໄວ້ສວນໄດ້ສີ່ຫ້າເຄືອກະ